ນີ້ແມ່ອອກສາມແມ່ອອກ ບໍ່ແມ່ນແມ່ອອກສາມອົງໄດ໋. ເພິ່ນກໍມາຕຽມລໍຖ້າໃສ່ບາດຢູ່ໃນນີ້ເນາະ. ໂອ້ ໂທ້ ເອົາມາຖ່າຍຮູບ ມາ ກ່ອນຈະອັນນ່າໃສ່ບາດກໍຖ່າຍຮູບຊິກ່ອນ ຖ່າຍຮູບຊິກ່ອນ. ເອົາ ໜຶ່ງ ສອງ ສາມ ເອົານີ້ອີກ ເອົາ ໜຶ່ງ ສອງ ສາມ ໂອເຄ. ສະບາຍດີເດີ. ເຮົາຕ້ອງໄປຮັບພອນ ຮັບພອນຢາດນ້ຳເດີ ອຸທິດສ່ວນບຸນສ່ວນກຸສົນກັນ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ເອົາເນາະ ກໍຖືວ່າຂໍກາບສະບາຍດີ FC ແຟນເພຈ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ຖືວ່າມື້ນີ້ກໍເປັນມື້ວັນທີ 6 ເດືອນ 12 ປີ 2025. ຖືວ່າມື້ນີ້ຜູ້ຂ້າຈະມາເກັບພາບບັນຍາກາດພະເດີນທຸດົງເນາະ. ເພິ່ນໄດ້ມາຈາກພູເຂົາຄວາຍ ແຕ່ວ່າເພິ່ນຈະມາເດີນທຸດົງເຂດແຂວງຄຳມ່ວນເນາະ. ໃນເມື່ອເພິ່ນມາເດີນທຸດົງນີ້ ເພິ່ນຈະເລີ່ມລົງເດີນຈາກເມືອງທ່າແຂກເນາະ. ເມືອງທ່າແຂກນີ້ ເພິ່ນຈະຂຶ້ນມາເສັ້ນທາງເລກທີ 12 ເພິ່ນຈະຂຶ້ນມາເສັ້ນທາງເລກທີ 12 ຂຶ້ນມາໃສ່ເມືອງມະຫາໄຊເນາະ ຫຼັກ 6 ມະຫາໄຊ ແລ້ວກໍມຸ່ງໜ້າຂຶ້ນມາໃສ່ເມືອງຍົມມະລາດ ແລ້ວກໍມຸ່ງໜ້າເຂົ້າມາເສັ້ນທາງເລາະແຄມເຊ ບ້ານອີ່ລານ ນາຄ້າຍ ໜອງດາດ ໜອງກອກ ເພິ່ນຈະໄປສູ່ບ້ານນາແດນ ແລ້ວກໍອອກໄປໃສ່ເສັ້ນທາງເລກທີ 12 ອີກຄືເກົ່າ. ແຕ່ວ່າເພິ່ນນະມີຈຸດປະສົງພຸ້ນລະ ຂຶ້ນໄປຮອດຫຼັງຄັງ ແລ້ວກໍໄປເມືອງບົວລະພາ ເມືອງບົວລະພາ ແລ້ວກໍເພິ່ນກໍຈະເຂົ້າໄປສູ່ເມືອງໄຊບົວທອງ ແລ້ວກໍບ້ານນາມ ແລ້ວກໍອອກມາໃສ່ເມືອງມະຫາໄຊ ແລ້ວກໍໄປເມືອງທ່າແຂກອີກຄືເກົ່າ ເພິ່ນວ່າເນາະ. ແລ້ວກໍເພິ່ນກໍຈະອອກໄປສູ່ພຸ້ນລະ ເມືອງໜອງບົກ ພີ່ນ້ອງເອີຍ. ຕອນນີ້ເພິ່ນໄດ້ມາແວ່ວັດບາດນະທານ ເມືອງມະຫາໄຊ ແຂວງຄຳມ່ວນເນາະ ມີທັງແມ່ຂາວ ແລ້ວກະພ້ອມທັງອ້າຍຈົວ ແລ້ວກະຍາພໍ່ເນາະ ຄູບາຫຼາຍໆອົງ. ແຕ່ວ່າເພິ່ນກໍໄດ້ມາພັກຜ່ອນຢູ່ທີ່ວັດບາດນະທານນີ້ ເພາະວ່າມັນເປັນເດີ່ນທີ່ວ່າສວຍງາມຫຼາຍ. ຖືວ່າຕອນນີ້ຍາພໍ່ເພິ່ນກະ ໂດຍ ຂອບໃຈ ຂອບໃຈ. ສາທຸ ໂດຍ ບຸນຄຳນຳສູ່. ຖືວ່າຕອນນີ້ເພິ່ນກໍໄດ້ມາພັກຜ່ອນ ປູສາດນອນ ນອນພັກຜ່ອນຢູ່ທີ່ວັດບາດນະທານ ພີ່ນ້ອງເອີຍ. ແລ້ວເລີ່ມຕົ້ນອອກມາທຳອິດນີ້ນະ ອອກມາເດີນເປັນຂະບວນນີ້ ອອກຈາກວັດໃດແທ້? ທຳອິດເດີນຂຶ້ນພຸ້ນເດ້ ພູເຂົາຄວາຍ. ມາແຕ່ພູເຂົາຄວາຍພຸ້ນ. ຫາກໄດ້ຂີ່ລົດມາ ເພິ່ນມວຍຍາກ ຊ່ວງນັ້ນເພິ່ນກິລາ. ໂອ້ ມາເຂົ້າຖ້ຳລັບແລ. ໂດຍ ຖ້ຳລັບແລສອງສາມຖ້ຳ. ມາເຂົ້າຖ້ຳລັບແລ. ມາເຂື່ອນຫີນບູນ ຍ່າງຫີນບູນມາວັດອັນ ວັດພູໝາກແໜ່ງ. ລົມເລີຍຈົນວ່າເຕັດຈົນຂາຫັກ. ໂດຍ ໂອ້ ມາແລ້ວ ຄິດວ່າ ແຕ່ຍາກພຸ້ນເລີ່ມມາເລີຍບາດນີ້. ໂດຍ ຄິດວ່າມາແຕ່ໃຕ້ ບໍ່ແມ່ນເນາະ ມາແຕ່ພູເຂົາຄວາຍພຸ້ນເນາະ. ວ່າຊິໄປຍ່າງແຕ່ພຸ້ນລົງມາ ຈະລົງເພິ່ນບໍ່ຍ່າງ. ສະບາຍດີເດີ. ໂອ້ ພັກຜ່ອນ ພັກເບຣກ 30 ນາທີ. ໂດຍ ໂດຍ ໂດຍ. ມື້ນີ້ຈະໄປນອນບ້ານນາແດນ. ບ້ານນາແດນເນາະ. ແມ່ນ ໆ. ໂອ້ ຖືວ່າເລີ່ມຕົ້ນອອກມາມື້ເຊົ້ານີ້ຈາກວັດພະໃຫຍ່ ພະໃຫຍ່ອົງຕື້. ໂດຍ ໂດຍ. ສັນເພນນີ້ຢູ່ໃສເນາະ? ມື້ອື່ນລະແມ່ນຢູ່ບົນນ້ຳຕົກ. ບໍ່ ສັນເພນອັນມື້ນີ້? ມື້ນີ້ບໍ່ໄດ້ສັນ ສັນມື້ລະເທື່ອ. ໂອ້ໂຫ ສັນເທື່ອດຽວລະແລ້ວເລີຍ. ໂດຍ ຖືວ່າອັນນ່າຍ່າງຕິດໆເນາະ. ແມ່ນ. ແຕ່ວ່າບາດນີ້ໄປນອນບ້ານນາແດນ ມື້ອື່ນນີ້ໄປສັນຢູ່ ສັນຢູ່ແຖວຣີສອດເຂົາເຈົ້າ. ໂອ້ ຣີສອດນ້ຳໂຕນຕາດ ບ້ານໂນນຍາງ. ແມ່ນໆ. ໂດຍ ໂດຍ ອອກຈາກໂນນຍາງເດ້ບັດນີ້. ໂນນຍາງກໍໄປນອນພຸ້ນແຫຼະ ບ້ານນີ້ຊະ. ຍັງໄດ້ນອນອີກຄືນໜຶ່ງ ຈະຮອດຫຼັງຄາງເນາະ. ໂອ້ ວັນຈັນຈະຮອດຫຼັງຄາງ. ໂດຍ ຖືວ່າພະເພິ່ນພາກັນແຫ່ໄປພຸ້ນລະ ມຸ່ງໜ້າໄປຫຼັງຄາງ ແຕ່ວ່າເພິ່ນຈະອ້ອມໄປເມືອງຫຍັງອີກ? ບົວລະພາ ໄປເມືອງບົວລະພາ. ໂອ້ ເມືອງບົວລະພາ ແລ້ວກໍໄຊບົວທອງ ແລ້ວອອກໄປໃສ່ໃສ່ໃສ? ປາໜາມ. ໃສ່ປາໜາມ. ລົງໃສ່ມະຫາໄຊ ລົງໃສ່ພຸ້ນແຫຼະ. ລົງກັບ ກັບລົງໄປໃສ່ມະຫາໄຊຄືເກົ່າເນາະ. ແມ່ນໆ. ໂອ້ ໂດຍ ໂດຍ ໂດຍ. ຍ່າງ 10 ຕົວເມືອງແຂວງຄຳມ່ວນ. ໂອ້ ກໍໄດ້ສີ່ຫ້າເມືອງແລ້ວ. ໂດຍ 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 ໂດຍ. ຈົບຢູ່ໜອງບົກ. ໄປ ລົງໄປຮອດໜອງບົກ ຈົບຢູ່ຫັ້ນ. ຈົບຢູ່ພະທາດ. ສຳລັບເມືອງທ່າແຂກເນາະ. ແມ່ນ. ສຳລັບແຂວງຄຳມ່ວນວ່າຊັ້ນຊະ. ໂອ້ ເອົາ ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ຖືວ່າເພິ່ນກໍໄດ້ໃຫ້ການສຳພາດເນາະ ທາງຍາທ່ານເພິ່ນ ນີ້ແມ່ຂາວ ເພິ່ນກໍຍ່າງເກັ່ງຂະໜາດເນາະ. ບໍ່ເມື່ອຍບໍ? ເມື່ອຍເນາະ ຄືວ່າຍ່າງຫັນຕິ່ງຕິ່ງຕິ່ງ. ແມ່ຂາວລະຢູ່ພຸ້ນເລີຍບໍ? ຢູ່ອັນນ່າ ວຽງພຸ້ນເລີຍບໍ? ຢູ່ໃສ? ຢູ່ເຊກອງ ມາຢາມເພິ່ນ. ໂອ້ ຢູ່ເຊກອງ. ໂດຍ ໂດຍ ໂດຍ. ຕອນນີ້ເນາະ ພະເດີນທຸດົງ ເພິ່ນກໍໄດ້ມາຮອດຈອດເຖິງບ້ານນາທ່ານເປັນທີ່ຮຽບຮ້ອຍ. ຈະລໍຖ້າທີ່ວ່າເພິ່ນເຂົ້າມາຄອບກອງໂມຂອງທ່ານເນາະ. ເຮັດບາດດຽວເລີຍ. ໂດຍ. ໃຫ້ທ່ານເຂົ້າໄປຮັບຄົນກໍໄດ້ ຄູບາອາຈານເຂົ້າຮັບ. ເຮັດເລີຍ ແມ່ໃຫຍ່ຈັບເລີຍ ຈັບຂອງເຮັດເລີຍ. ສາທຸ ເອົາ ຕໍ່ໄປຮັບພອນ ຮັບພອນຢາດນ້ຳເດີ ອຸທິດສ່ວນບຸນສ່ວນກຸສົນກັນ. ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ສຸຂະປັດຕາ ຈະ ນິດທຸກຂາ ພະຍາປັດຕາ ສຸຂະປັດຕາ ຈະ ນິດທຸກຂາ ໂຫນຕຸ ສັບເພ ປິ ພາຍິໂນ ເອຕາວະຕາ ຈະ ອຳເຫ ສຳປະທັງ ປຸນຍັງ ສຳປະທັງ ສັບເພ ເທວາ ອະນຸໂມທັນຕຸ ສາທຸ ຢູ່ດີມີແຮງກັນເດີ. ສຳລັບປັດໄຈໄສຍະທານ ຈະມີລົດ ມີຄະນະກຳມະການເພິ່ນເອົາລົດຕິດຕາມເດີ. ໂດຍ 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 ໂດຍ. ສາທຸ. ໂດຍ ໂດຍ. ເອົາ ເຂົ້າມາຫົດອັນນັ້ນກ່ອນ ໃຫ້ແມ່ອອກຫົດໃຫ້ກ່ອນ. ຄະນະສົງເຮົາອະນຸເຄາະຍາດໂຍມເພິ່ນຫົດໃຫ້ເດີ. ສຸຫົດຫຼາຍເດີ ຕີນເພິ່ນຊິອັນມື່ນເກີບ. ຄັນຫົດໜ້ອຍເລີຍມື່ນ ຫົດຫຼາຍ. ຫົດຫຼາຍໆເລີຍເນາະ. ຫົດຫຼາຍມັນຈະບໍ່ມື່ນນະ ຫົດໜ້ອຍແລ້ວມັນຊິມື່ນ. ຖືວ່າຕອນນີ້ເນາະ ທັງຍາພໍ່ ຄູບາອາຈານທີ່ວ່າເພິ່ນໄດ້ເດີນທຸດົງມາຮອດບ້ານກາງນາທ່ານ. ໂອ້ ຫົດມືເອົາເດີ ເຫັນບໍ່? ມັນເປັນຝຸ່ນນະ ເປັນຕົມ. ມັນຊິມື່ນເນາະ. ແມ່ນ. ຖືວ່າຕອນນີ້ກະທັງແມ່ຂາວ ລວມທັງຍາພໍ່ເນາະ ແລະກະຈົວ ບໍ່ຮູ້ວ່າຊິຈັກອົງ ແຕ່ວ່າໄດ້ຍິນເພິ່ນວ່າ 100 ປາຍອົງ. ລວມໝົດຈັກອົງແມ່ຂາວ? 102 ເນາະ. ໂອ້ ຖືວ່າ 102. ໂດຍ ໂດຍ ໂດຍ. ນີ້ ສາທຸ ສາທຸ. ຄຳໝັ້ນວິຖີລາວ ມີແລ້ວຜູ້ຍາພໍ່ໜຶ່ງຕິດຕາມ ຄຳໝັ້ນວິຖີລາວພາສາໄທເດີ. ໂດຍ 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 ນັ້ນແຫຼະ ອັນນັ້ນກໍຊ່ອງເພຈ. ໂດຍ ໂດຍ ຖືວ່າເພິ່ນໄດ້ແລ້ວ ເພິ່ນກໍມາແຈກໃຫ້ເດັກນ້ອຍອີກ. ນີ້ ນີ້ ໂອ້ ໂຕ ນີ້ຈິດໃຈໃສ່ສັດທາແຈກຕໍ່. ໂອ້ ເອົາ ແມ່ຕັບ ເອົາ ຂອບໃຈ ນົບເພິ່ນແດ່ ນົບເພິ່ນແດ່. ສາທຸ ສາທຸ. ຄົນດັງເພິ່ນ ຄົນດັງ ຕາມຕິດຕາມໃນເຟສຢູ່ ໂດຍ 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 ໂດຍ. ກັບອັນບ່າວ ຕຽງຄຳ ຕຽງຄຳເນາະ ໂດຍ. ນັ້ນເຫັນເພິ່ນຢູ່ໃດ ໂດຍ. ເພິ່ນລົງເຟສຢູ່ ໂດຍ ໂດຍ ໂດຍ. ເດ້ ເພິ່ນແຈກຂະໜົມແລ້ວ ເພິ່ນແຈກຂະໜົມແລ້ວ. ທຸກ່ອນ ທຸກ່ອນ. ນັ່ງລົງ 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 ນັ່ງໃນນີ້ ແລ້ວກໍນົບທຸເພິ່ນ. ສາມບາດ ສາມບາດ. ນົບສາມບາດ ຍໍຂຶ້ນສາມບາດ. ໄດ້ນັ້ນລະບໍ່? ອັນນີ້ ຮັບເອົາ ຮັບເອົາ. ປາໂທ້ ຮັບເອົາ ຮັບເອົາ ຮັບເອົາຂະໜົມນຳເພິ່ນນີ້. ເອົາ ສາທຸ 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 ສາທຸ. ຂໍໃຫ້ບຸນຄ້ຳນຳສູ່. ເພິ່ນກະມາອັນນັ້ນຕໍ່ພີ່ນ້ອງເອີຍ ເພາະວ່າເພິ່ນໄດ້ຫຼາຍແລ້ວ ເພິ່ນກະມາອັນນັ້ນຕໍ່ ມາແຈກຕໍ່. ປະມານ 2 ຊົ່ວໂມງນີ້ຮອດ 2 ຊົ່ວໂມງຮອດ. ສາທຸເດີ ບຸນຄ້ຳນຳສູ່ ນີ້ ມາປະມານ 2 ຊົ່ວໂມງຮອດບ້ານນາແດນ. ຕອນນີ້ກະແມ່ນເພິ່ນກຳລັງຈະເດີນທາງອອກຈາກບ້ານນາທານ ໄປສູ່ນາແດນເນາະ. ຜູ້ຂ້າກໍໄດ້ມາເກັບພາບບັນຍາກາດຢູ່ທີ່ແຄມທາງ ໃຫ້ພີ່ໃຫ້ນ້ອງໄດ້ເບິ່ງພາບບັນຍາກາດແບບກຳລັງເພິ່ນຈະເດີນທຸດົງອອກຈາກນາທານນີ້ໄປ ເພິ່ນຈະມຸ່ງໜ້າໄປສູ່ບ້ານນາແດນ ໄປພັກຢູ່ພຸ້ນແຫຼະເນາະ. ມື້ແລງນີ້ແມ່ນເພິ່ນໄປພັກຢູ່ບ້ານນາແດນເນາະ. ແຕ່ວ່າຜູ້ຂ້າກໍໄດ້ມາເກັບພາບບັນຍາກາດຢູ່ທີ່ໂພນຍາງ ພູຍາງເນາະ. ຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມ ເພາະວ່າບັນຍາກາດແບບນີ້ອາດຈະບໍ່ມີຢູ່ເລື້ອຍເນາະ. ດົນໆຈຶ່ງໄດ້ເຫັນເທື່ອໜຶ່ງ ທີ່ວ່າເພິ່ນໄດ້ເດີນທຸດົງມາຫຼາຍໆອົງແບບນີ້. ຄືວ່າຕາມເພິ່ນວ່າ 100 ປາຍອົງ ແຕ່ຜູ້ຂ້າກໍບໍ່ໄດ້ນັບເລີຍວ່າຮ້ອຍເທົ່າໃດເນາະ. ນີ້ ດຽວໃຫ້ພີ່ໃຫ້ນ້ອງເບິ່ງ ທັງແມ່ຂາວພ້ອມ ແລ້ວກໍທັງອາຈົວ ແລ້ວກໍທັງອອກຕົນຍາດໂຍມ. ຈາກບ້ານກໍພູຜາມ່ານເນາະ ອອກຈາກພູຜາມ່ານກໍຂຶ້ນເມືອພູຊາມກໍ